ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະພີ່ນ້ອງເນາະ. ມື້ນີ້ພົບກັບບ່າວລອນຄືເກົ່າເນາະພີ່ນ້ອງເນາະ. ມື້ນີ້ບ່າວລອນຊິມາເວົ້າເລື່ອງເກົ່າເນາະພີ່ນ້ອງເນາະ, ດົນນານມາແລ້ວເນາະ. ເປັນເລື່ອງຫຼອນໆເດີພີ່ນ້ອງເດີ, ເປັນເລື່ອງຫຼອນໆ ເປັນເລື່ອງທີ່ວ່າກ່ຽວກັບຜີເນາະພີ່ນ້ອງເນາະ, ກ່ຽວກັບຜີ. ຄືຍ້ອນກັບໄປຕັ້ງແຕ່ຕອນບ່າວລອນເປັນບ່າວ ຫຼືວ່າເປັນເດັກນ້ອຍເນາະ, ປະມານ 14-15 ປີພີ່ນ້ອງ, 14-15 ປີ. ແຕ່ວ່າບ້ານບ່າວລອນມັນເປັນບ້ານລອນເນາະ, ບ້ານລອນບ້ານເກາະພີ່ນ້ອງ. ຄັນເປັນບ້ານລອນບ້ານເກາະແລ້ວ ວິຖີຊີວິດຂອງຄົນບ້ານລອນບ້ານເກາະຫັ້ນ ເປັນເດັກນ້ອຍ 14-15 ປີນີ້ ກະສອນບ່າວແລ້ວເນາະພີ່ນ້ອງເນາະ, ຫຼືວ່າອາຍຸນ້ອຍກວ່າຫັ້ນກະຮູ້ຈັກຫາຢູ່ຫາກິນແຫຼະພີ່ນ້ອງ, ເພາະວ່າສະພາບແວດລ້ອມມັນພາເປັນເນາະພີ່ນ້ອງເນາະ. ເພາະວ່າເຮົາເກີດມາເປັນລູກຊາວນານະພີ່ນ້ອງ, ເປັນລູກຊາວນາ ເປັນລູກຊາວລອນຊາວເກາະ ກະຕ້ອງມີໄຫວພິບໃນການຫາຢູ່ຫາກິນ, ພໍ່ແມ່ພາເຮັດພາຫາ ໄປຫາປາເນາະພີ່ນ້ອງເນາະ, ຫາຢູ່ຫາກິນນະພີ່ນ້ອງ. ບາດນີ້ບ່າວລອນໄປກັບໝູ່ເນາະພີ່ນ້ອງເນາະ, ກັບພີ່ນ້ອງກັນແຫຼະພີ່ນ້ອງ, ພີ່ນ້ອງກັນແຫຼະ ແຕ່ວ່າເຮືອນໃກ້ໆກັນເນາະພີ່ນ້ອງ, ເຮືອນໃກ້ໆກັນ. ບາດນີ້ເຂົ້າໂຮງຮຽນພ້ອມກັນພີ່ນ້ອງ, ຊື່ມັນວ່າບັກລອນເນາະພີ່ນ້ອງເນາະ, ບັກລອນ ບ່າວທອງລອນ, ຂ້າພະເຈົ້າເອງຊື່ບ່າວທອງລອນເນາະພີ່ນ້ອງເນາະ, ແຕ່ວ່າໝູ່ທີ່ໄປນຳກັນຊື່ວ່າລອນເນາະພີ່ນ້ອງເນາະ, ເປັນໝູ່ໄປນຳກັນ. ຄືຊ່ວງນັ້ນໜ້າຈະແມ່ນຮຽນຢູ່ມັດທະຍົມຕົ້ນເນາະພີ່ນ້ອງເນາະ, ມັດທະຍົມຕົ້ນ ຮຽນພຽງ ມ.2 ພີ່ນ້ອງ, ປະມານ ມ.2 ມ.3 ນີ້ແຫຼະພີ່ນ້ອງ, ປະມານນີ້ເນາະ, ປະມານ ຖ້າຈຳບໍ່ຜິດປະມານ ມ.1 ມ.2 ນີ້ແຫຼະ, ບໍ່ເກີນ ມ.3 ນະພີ່ນ້ອງເນາະ, ປະມານນີ້ເນາະ. ບ່າວລອນໃນໄລຍະນັ້ນຫັ້ນ ບ່າວລອນຫັ້ນອາຍຸປະມານ 14-15 ປີ ຖ້າຈຳບໍ່ຜິດປະມານນີ້ເນາະພີ່ນ້ອງເນາະ. ທີນີ້ບ່າວລອນຫັ້ນ ປົກກະຕິກິດຈະວັດປະຈຳວັນຫັ້ນ ຫຼັງຈາກເລີກຮຽນແລ້ວ ຈະໄປຫາປາພີ່ນ້ອງ, ໄປຫາປາກະຄືຕອນເຊົ້ານີ້ເນາະ, ຕອນເຊົ້າຈະໄປຢາມມອງ ແລ້ວກະຂຸດຂີ້ກະເລື່ອນມາພີ່ນ້ອງ. ທຸກຄົນນຶກພາບເຫັນບໍ່? ນຶກພາບອອກບໍ່ເນາະພີ່ນ້ອງ? ບ່າວລອນຫັ້ນຕອນເຊົ້າໄປຢາມມອງເນາະ, ໄປຢາມມອງມາແລ້ວກະ ແຕ່ວ່າປົດບໍ່ທັນພີ່ນ້ອງ, ປົດປາບໍ່ທັນ ຈະໃຫ້ແມ່ປົດ, ແມ່ຈະເອົາໄປເຮັດປາແດກ ໄປເຮັດປາຫຼ້າພີ່ນ້ອງ, ໄປເຮັດປາຫຼ້າ ໄປເຮັດປາຫຼ້າ ຫຼືວ່າເຮັດປາແດກນະພີ່ນ້ອງ, ຫຼືວ່າເຮັດ ຄັນໂຕໃດສີເນົ່າໆແດ່ກະໄປເຮັດປາແດກພີ່ນ້ອງ. ແລ້ວກະໂຕບໍ່ເນົ່າກະເຮັດປາແດກຄືກັນພີ່ນ້ອງ, ແລ້ວກະໄປເຮັດປາແຕ ໄປເຮັດປາຍ່າງ ແລະສ່ວນໜຶ່ງກະເອົາໄວ້ກິນເນາະພີ່ນ້ອງເນາະ. ແຕ່ວ່າສ່ວນໃຫຍ່ປາມັນໄດ້ຫຼາຍ ເພິ່ນຈະບໍ່ເຮັດແນວອື່ນເນາະ, ເພິ່ນມັກຈະເຮັດປາແດກເນາະ, ປາແດກ ຫຼືວ່າປາຫຼ້ານັ້ນເນາະພີ່ນ້ອງ. ຊ່ວງນັ້ນເຂົາຊື້ປາແດກກະປະມານຄຸໜຶ່ງ ຫຼືວ່າເທໜຶ່ງ, ພາສາບ້ານບ່າວລອນເອີ້ນວ່າເທໜຶ່ງເນາະພີ່ນ້ອງເນາະ, ຫຼືວ່າໄຫໜຶ່ງ ຄຸໜຶ່ງ. ແຕ່ກ່ອນມັນມີໄຫສ່ຳນີ້ເນາະ, ໄຫສ່ຳນີ້ ເປັນໄຫບູຮານ ໄຫເກົ່າໆ, ເພິ່ນຈະໃສ່ ເຂົາເອີ້ນວ່າເທໜຶ່ງເນາະ, ໄຫໜຶ່ງນະພີ່ນ້ອງ. ແຕ່ວ່າປັດຈຸບັນນີ້ເພິ່ນມັກໃສ່ຄຸເອົາເນາະ, ເພາະວ່າໄຫແບບນັ້ນບໍ່ຄ່ອຍມີແລ້ວເນາະພີ່ນ້ອງເນາະ, ບໍ່ຄ່ອຍມີ. ຂໍອະນຸຍາດເນາະພີ່ນ້ອງເນາະ. ບາດນີ້ຕອນນັ້ນຫັ້ນເນາະ ບ່າວລອນຫັ້ນເລີກຮຽນມາເນາະ, ຫຼັງຈາກຕອນເຊົ້າພີ່ນ້ອງ, ຕອນເຊົ້ານີ້ຈະຂຸດເຫຍື່ອຂີ້ກະເລື່ອນໄວ້ເນາະພີ່ນ້ອງ. ຂຸດເຫຍື່ອຂີ້ກະເລື່ອນ ກໍຄືໂຕຂີ້ກະເລື່ອນຢູ່ໃນດິນນະພີ່ນ້ອງ, ເຮົາກໍຈະຂຸດໄວ້ ເພື່ອເອົາມາເປັນເຫຍື່ອເບັດ, ເຫຍື່ອເບັດເຮົາ. ກະຂຸດໄວ້ຍາມເຊົ້າ ແລ້ວກະຢາມມອງມາເລີຍ ແລ້ວກະມາໃຫ້ແມ່ປົດ ແລ້ວກະຟ້າວໄປໂຮງຮຽນພີ່ນ້ອງ. ສະໄໝກ່ອນບ່າວລອນຫັ້ນຍ່າງເອົາພີ່ນ້ອງ ບໍ່ມີລົດພີ່ນ້ອງ. ລົດຖີບກະລົດຖີບຮ້າງໆ ລົດຖີບແຕ່ລຸ້ນອ້າຍເພິ່ນເຂົ້າໂຮງຮຽນ. ບ່າວລອນບໍ່ມີລົດທ່ຽວໂຮງຮຽນເນາະພີ່ນ້ອງເນາະ. ຄອບຄົວກະຄ່ອນຂ້າງທຸກຍາກແດ່ນະພີ່ນ້ອງ ແຕ່ກະບໍ່ເຖິງຂັ້ນວ່າທຸກແຮງນະພີ່ນ້ອງ ກະແຕ່ວ່າມີນາໃຫ້ເຮັດກິນ ແລະກະທຳມາຫາກິນຢູ່ຢ່າງພໍພຽງພີ່ນ້ອງ. ບາດນີ້ດ້ວຍຄວາມວ່າບ່າວລອນກະເປັນລູກກຳພ້າແດ່ເນາະພີ່ນ້ອງເນາະ ເປັນລູກກຳພ້າ ເກີດມາແມ່ນພໍ່ຕາຍແຕ່ນ້ອຍເນາະ ກະເລີຍວ່າຕ້ອງດີ້ນລົນສູ້ຊົນ ຫາລ້ຽງຄອບຄົວ ຫາຢູ່ຫາກິນ ເຮັດທຸກຢ່າງເທົ່າທີ່ຈະເຮັດໄດ້ເນາະພີ່ນ້ອງ. ບາດນີ້ຫຼັງຈາກທີ່ວ່າມາແຕ່ຢາມມອງ ແລ້ວກະຂຸດຂີ້ກະເລື່ອນມາໄວ້ເນາະ ຂຸດໂຕຂີ້ກະເລື່ອນມາໄວ້ ເອົາໄວ້ເຮັດເຫຍື່ອເບັດນະພີ່ນ້ອງ ຂຸດໃສ່ກະປຸກ ເຮົາເອົາກະປຸກໃສ່ເນາະ. ບາດນີ້ກະໄປໂຮງຮຽນເນາະ ກະຍ່າງເອົາ ບາງເທື່ອກະໄປໂຮງຮຽນບໍ່ທັນພີ່ນ້ອງ. ເພາະວ່າຫຍັງ? ເພາະວ່າເຮົາຢາມມອງມາຊ້າ ແລ້ວຂະໜາດວ່າລຸກໄປຍາມເຊົ້າເດ້ພີ່ນ້ອງ ໄປແຕ່ຕັ້ງປະມານ 3 ໂມງ 4 ໂມງໄດ໋ ຫຼືວ່າຊ້າສຸດປະມານ 4 ໂມງໄປເນາະ 4 ໂມງ 5 ໂມງນີ້ແມ່ນລຸກແລ້ວ ໄປຢາມມອງແຕ່ເຊົ້າ. ພໍດີມາແຕ່ຢາມມອງກະປະມານ 6 ໂມງ ຫຼື 7 ໂມງເນາະ ບາງເທື່ອກະ 7 ໂມງ ຍັງຊິມາອາບນ້ຳກິນເຂົ້າອີກ ແລ້ວກະຟ້າວໄປໂຮງຮຽນ ເພາະວ່າເຮົາບໍ່ໄດ້ຂີ່ລົດ ເຮົາກະຍ່າງເອົາ ໂຮງຮຽນກະໄກແດ່ພີ່ນ້ອງ ປະມານ 10 ກິໂລ ໜ້າຈະໄດ້ເນາະພີ່ນ້ອງເນາະ ບໍ່ເກີນ 10 ກິໂລ ປະມານ 10 ນີ້ພີ່ນ້ອງ 7-8 ກິໂລ ຫຼືວ່າ 10 ກິໂລ ປະມານນີ້ເນາະພີ່ນ້ອງ. ບ່າວລອນກະຍ່າງແຫຼະພີ່ນ້ອງເອີຍ ຍ່າງໄປໂຮງຮຽນ. ອາຈານຖາມວ່າ ເປັນຫຍັງຄືມາໂຮງຮຽນຊ້າແທ້? ໂອ້ຍ ຂະນ້ອຍ ຫຼືວ່າຫຼານຄາກາງມອງເນາະ ຄາຢາມມອງ ໝູ່ຫົວຂວັນນະພີ່ນ້ອງ ໝູ່ຫົວຂວັນ ເພາະວ່າເຂົາເຈົ້າບໍ່ໄດ້ໄປກາງມອງ ບາງຄົນເນາະ ຄອບຄົວສົມບູນແບບແດ່ ບໍ່ເຄີຍລຳບາກຄືເຮົາປານໃດເນາະພີ່ນ້ອງ. ອັນນີ້ບໍ່ແມ່ນເວົ້າດີໃສ່ເຈົ້າຂອງເນາະພີ່ນ້ອງ ແຕ່ວ່າສະພາບຄອບຄົວຫາກເປັນຈັ່ງຊັ້ນອີ່ຫຼີ ກະຄືຕ້ອງໄດ້ດີ້ນລົນເນາະພີ່ນ້ອງ. ບາດນີ້ອາຈານຖາມວ່າ ຄືມາໂຮງຮຽນຊ້າແທ້ ສວຍທຸກວັນເນາະ ທ້າວທອງລອນ ມາໂຮງຮຽນສວຍທຸກວັນວ່າຊັ້ນ. ບາດນີ້ກະບອກວ່າ ຄາຢາມມອງ ຢາມມອງບໍ່ແລ້ວ ຢາມມອງມາແລ້ວກະຍັງກິນເຂົ້າ ແລ້ວກະຟ້າວມາ ກະວ່າຊິທັນກະຍັງບໍ່ທັນ ບອກກັບອາຈານເນາະ. ແຕ່ວ່າບ່າວລອນຮຽນບໍ່ຄ່ອຍເກັ່ງປານໃດ ອັນນີ້ຍອມຮັບເນາະ ແຕ່ຄາວຮຽນ ມ.ຕົ້ນ ບໍ່ຄ່ອຍຮຽນເກັ່ງ ຈົນມາຮຽນຮອດ ມ.ປາຍ ວິທະຍາໄລເນາະ ບ່າວລອນກະຈັ່ງຄ່ອຍຮຽນໄດ້ແດ່. ແຕ່ວ່າແຕ່ກ່ອນນະບໍ່ຄ່ອຍຕັ້ງໃຈຮຽນປານໃດ ອີກສ່ວນໜຶ່ງກະສະພາບຄອບຄົວ ສ່ວນໃຫຍ່ຈະມັກໃຊ້ແຮງຫຼາຍກວ່າເນາະພີ່ນ້ອງ. ມັນຫາກເປັນໄປເອງພີ່ນ້ອງ ແບບວ່າເຮົາບໍ່ໄດ້ຮຽນຮູ້ໂຕນັ້ນ ແຕ່ວ່າສະພາບແວດລ້ອມບີບບັງຄັບ ສະພາບແວດລ້ອມບີບບັງຄັບ ກະຄືຫາຢູ່ຫາກິນຈັ່ງຊີ້ນະພີ່ນ້ອງ. ບ່າວລອນຈະຄິດໄດ້ ແລ້ວກະເຮັດໄປເອງເປັນພີ່ນ້ອງ. ໂດຍສ່ວນໃຫຍ່ແລ້ວ ຫາປູຫາປານີ້ແມ່ນໝານພີ່ນ້ອງ ບ່າວລອນຫາກິນໝານພີ່ນ້ອງ. ໄປຫາປູຫາປານີ້ແມ່ນໂອເຄ ແມ່ນພໍໄດ້. ແຕ່ຖ້າຂຶ້ນເທິງໂຄກເນາະ ໄປຍິງໜູຍິງໜູນີ້ບໍ່ຄ່ອຍໝານພີ່ນ້ອງ ບໍ່ຄ່ອຍໝານເນາະພີ່ນ້ອງເນາະ. ແຕ່ວ່າຫາກິນຢູ່ໃນນ້ຳນີ້ ບ່າວລອນນີ້ຫາກິນໝານດີພີ່ນ້ອງ. ບາດນີ້ໄປໂຮງຮຽນນະພີ່ນ້ອງ ອາຈານກະມັກໃຊ້ພີ່ນ້ອງ. ເວົ້າເລື່ອງຄຸນສົມບັດໃນການເຮັດວຽກເຮັດງານອີ່ຫຍັງນີ້ຕ່າງໆນີ້ ອະນາໄມ ບ່າວລອນເຮັດໄດ້ດີເນາະພີ່ນ້ອງ ເຮັດວຽກ. ແຕ່ວ່າການຮຽນນີ້ ບ່າວລອນຫົວສາບໍ່ຄ່ອຍເກັ່ງປານໃດພີ່ນ້ອງ. ແຕ່ວ່າຈຳພໍໄດ້ຢູ່ ເວົ້າເລື່ອງວິຊາແບບຈຳເອົາ. ແຕ່ວ່າເລື່ອງຄິດໄລ່ບໍ່ຫຍັງບໍ່ຊີ້ ບ່າວລອນກະບໍ່ຄ່ອຍເກັ່ງປານໃດຫັ້ນນະ. ອັນນີ້ເວົ້າເລື່ອງແຕ່ ມ.ຕົ້ນເນາະ ອັນຮຽນກະດ້ວຍບວກກັບວ່າສະພາບແວດລ້ອມແດ່ ຄອບຄົວກະບໍ່ສົມບູນແດ່ ແລະກະເຮົາບໍ່ໄດ້ຕັ້ງໃຈຮຽນແດ່ຕັ້ງແຕ່ແລກເນາະພີ່ນ້ອງເນາະ ບໍ່ຄ່ອຍຕັ້ງໃຈຮຽນແດ່ ໂຮງຮຽນກະມັກຂາດແຫຼະພີ່ນ້ອງ ບໍ່ຄ່ອຍໄດ້ໄປ. ບາງເທື່ອຄັນວ່າເຮັດວຽກຊ່ອຍຄອບຄົວແດ່ ແລະກະ ຢາມມອງມາສວຍແດ່ກໍບໍ່ໄປຊ້ຳ ກະວ່າບໍ່ທັນແລ້ວກໍວ່າບໍ່ໄປນະພີ່ນ້ອງ. ບອກຄວາມເປັນຈິງໃຫ້ຟັງເນາະພີ່ນ້ອງ. ບາດນີ້ຂຸດຂີ້ກະເລື່ອນໄວ້ເນາະພີ່ນ້ອງ ໄປໂຮງຮຽນກັບມາເນາະພີ່ນ້ອງ ກັບມາກໍຈະມາສຽບເບັດເນາະພີ່ນ້ອງເນາະ ເອີ້ນວ່າຜຽກພີ່ນ້ອງ. ມັນຈະເປັນກໍເຊືອກຍາວໆ ພີ່ນ້ອງ ແລ້ວກໍເອົາເບັດໄປຜູກໃສ່ກັບເຊືອກຫັ້ນ ແລ້ວກໍຄຽນໄວ້ ຄຽນໄວ້ ໃສ່ໄມ້ລ່າມຄຽນໄວ້. ແລ້ວກໍເລີກຮຽນມາປະມານ 4 ໂມງເນາະ ກໍແມ່ນໄປໃສ່ເບັດ ໄປໃສ່ຜຽກ ຫຼືບາງເທື່ອຫັ້ນບໍ່ທັນເລີກຮຽນຊ້ຳພີ່ນ້ອງ ປະມານ 3 ໂມງກວ່າໆ ຕອນບ່າຍໆ ນີ້ ລັກມາແລ້ວພີ່ນ້ອງ. ສົມມຸດວ່າປະມານ 3 ໂມງເນາະ ຫຼື 3 ໂມງເຄິ່ງນີ້ ບ່າວລອນຈະມາກ່ອນ ເພາະວ່າຄັນມາຄ່ຳຫຼາຍກໍແມ່ນໄປໃສ່ວຽກບໍ່ທັນເນາະພີ່ນ້ອງ. ຊິບໍ່ທັນຕໍ່ເວລາ ແລ້ວກະບວກກັບບ້ານກະໄກແດ່ ຍ່າງເອົາເນາະ ຍ່າງເອົາໄປຮຽນ ຍ່າງໄປຮຽນເນາະພີ່ນ້ອງ ຂ້າມປ່າຂ້າມດົງເດ້ພີ່ນ້ອງ ຜ່ານປ່າ ຜ່ານປ່າ ປ່ານີ້ຈະມີສອງປ່າພີ່ນ້ອງ ປ່າທຳມະຊາດຊື່ໆ ແລ້ວກໍໄປຜ່ານປ່າຊ້າອີກພີ່ນ້ອງ ປ່າຊ້າອີກໄດ໋ ຍ່າງຜ່ານປ່າຊ້າໄປອີກ ຊາມຮອດໂຮງຮຽນຫັ້ນ ຄວາມວ່າໄກພີ່ນ້ອງ ເພາະວ່າບ່າວລອນບໍ່ມີລົດນຳເຂົາ ລົດຖີບກໍຫ່າງໆ ແຕ່ຄາວອັນອ້າຍກົກເພິ່ນທ່ຽວຮຽນ ພໍ່ເພິ່ນຊື້ໃຫ້ ແຕ່ຄາວພໍ່ຍັງບໍ່ທັນຕາຍເນາະ ພໍ່ຊື້ໃຫ້ ອ້າຍກໍໄດ້ມີລົດທ່ຽວໂຮງຮຽນເນາະ. ບາດນີ້ຕົກມາບ່າວລອນແມ່ນບໍ່ມີລົດ ກໍແມ່ນຍ່າງພີ່ນ້ອງເອີຍ ລຳບາກແຮງ ບໍ່ມີລົດຂີ່ຄືຈັ່ງຊີ້ດອກພີ່ນ້ອງ ຫົນທາງກໍແຄບໆ ບ້ານນອກເນາະ ຍ່າງຜ່ານປ່າຜ່ານດົງ ຜ່ານໄຮ່ຜ່ານນາໄປ ຊາມຊິຮອດໂຮງຮຽນ ບໍ່ແມ່ນງ່າຍພີ່ນ້ອງ. ຖ້າມີລົດກໍໄປລຳບາກ ເພາະວ່າເສັ້ນທາງມັນເປັນຂີ້ຕົມ ເປັນເດນ ເປັນຂີ້ຕົມ ບໍ່ຄ່ອຍສະດວກ ເສັ້ນທາງບໍ່ດີເນາະ. ບ່າວລອນເລີກຮຽນມາກໍຊວນໝູ່ແຫຼະພີ່ນ້ອງ ຊວນໝູ່ມາໄປຫາປາເນາະພີ່ນ້ອງເນາະ ກໍຄືໄປໃສ່ຜຽກ ໄປນີ້ໄປກັບເຖົ້າລອນເນາະ ເພາະວ່າເຖົ້າລອນນີ້ເປັນໝູ່ຮຽນນຳກັນ ແຕ່ວ່າເຖົ້າລອນນີ້ແຮງບໍ່ຕັ້ງໃຈຮຽນ ເຖົ້າລອນນີ້ຮຽນເກັ່ງເດ້ພີ່ນ້ອງ ເຖົ້າລອນນີ້ແມ່ນຮຽນເກັ່ງ ແຕ່ວ່າອອກໂຮງຮຽນເນາະ ບໍ່ໄປຕໍ່ ຮຽນຈົບຕັ້ງແຕ່ ມ.2 ແລ້ວກໍອອກເລີຍ. ແຕ່ວ່າໄປນຳກັນດີພີ່ນ້ອງ ໄປຫາຢູ່ຫາກິນ ໃຫ້ເຖົ້າລອນນີ້ຖືທ້າຍເຮືອໃຫ້ ບ່າວລອນກໍເປັນຜູ້ໃສ່ຜຽກ ຜຽກນີ້ຈະມີຢູ່ສາມສີ່ຕອນ ໄປໃສ່ພຸ້ນພີ່ນ້ອງ ໄປໃສ່ຫາງລອນໂລງ ຊື່ວ່າຫາງລອນໂລງ ພາຍເຮືອລົງໄປບັກໄກໆ ພີ່ນ້ອງ ພາຍເຮືອລົງໄປບັກໄກໆ ຈົນຊິຮອດກຳປູເຈຍພີ່ນ້ອງ ໃກ້ໆກັບກຳປູເຈຍ ແຕ່ວ່າລອນເກາະແຖວນັ້ນຫັ້ນ ເປັນລອນທີ່ວ່າລອນວ່າງເປົ່າ ລອນບໍ່ມີຄົນເຮືອນ ລອນບໍ່ມີຄົນຢູ່ ລອນບໍ່ມີປະຊາຊົນອາໄສຢູ່ ແຕ່ວ່າເປັນລອນທີ່ວ່າປະຊາຊົນໄປປູກຝັງ ປູກສິ່ງປູກຂອງເນາະ ປູກຝັງ ເພາະວ່າອາຊີບນີ້ນອກຈາກຫາປາແລ້ວກະແມ່ນເປັນຊາວປະມົງ ແລ້ວກະແມ່ນປູກບັກພິກ ປູກບັກເຂືອ ປູກຢາ ປູກອ້ອຍ ປູກເຂົ້າໂພດ ປູກກ້ວຍເນາະ ຢູ່ລອນເນາະ ລອນໃຫຍ່ ໃຫຍ່ເຕີບພີ່ນ້ອງ ຖືວ່າເປັນສວນເປັນໄຮ່ກໍວ່າໄດ້ເນາະພີ່ນ້ອງເນາະ ແຕ່ວ່າຢູ່ກາງລອນກາງນ້ຳ ແຕ່ວ່າໃກ້ໆກັບກຳປູເຈຍ ເພາະວ່າລອນແຕ່ລະລອນນັ້ນ ເລັກໆນ້ອຍໆ ແມ່ນຂຶ້ນເປັນຂອງລາວເນາະພີ່ນ້ອງເນາະ ເປັນຂຶ້ນຂອງລາວ ສ່ວນແຜ່ນດິນໃຫຍ່ໄປທາງນັ້ນ ໄປທາງເບື້ອງຕາເວັນຕົກ ຈະເປັນກຳປູເຈຍເດີພີ່ນ້ອງ. ບາດນີ້ບ່າວລອນຫັ້ນໄປໃສ່ຜຽກເນາະ ໄປໃສ່ຜຽກກັບເຖົ້າລອນ ເຖົ້າລອນຖືທ້າຍ ໄຟໂຄມກໍບໍ່ມີໃດ໋ພີ່ນ້ອງ ໄຟໂຄມ ໄຟສາຍນີ້ ໄຟສາຍແຍງເນາະ ບໍ່ມີ ກໍຈະໄປແບບນັ້ນ ງຸ້ມມືດມາ ຄັນວ່າເລື່ອນແຈ້ງກໍແມ່ນວັນດີເນາະ ຄັນວ່າເລື່ອນມືດກໍແມ່ນງຸ້ມມືດມາ ພໍໄປໄດ້ມາໄດ້ກໍຈື່ຊ່ອງທາງ ກັບພາຍເຮືອໄປຕາມເສັ້ນທາງນັ້ນເນາະ ເພາະວ່າເຮົາເຄີຍທ່ຽວນະພີ່ນ້ອງ ໄປໃສ່ຜຽກແລ້ວກໍຄ່ຳແລ້ວພີ່ນ້ອງ ຄ່ຳມືດແລ້ວ 6 ໂມງ ປົກກະຕິ 6 ໂມງນີ້ແມ່ນແລ້ວແລ້ວພີ່ນ້ອງ ແລ້ວແລ້ວກໍມາ ແຕ່ວ່າດ້ວຍຄວາມວ່າບ້ານກໍຢູ່ໄກເນາະ ເຮົາຕ້ອງພາຍເຮືອກ່ຽວຫາງລອນໄປອີກ ໄປເຟືອງຕາເວັນຕົກສຽງໃຕ້. ບັດນີ້ເວລາຂາກັບ ມັນພາຍເຮືອເມື່ອຍຫຼາຍ ມັນໄກ ຈະຈອດຫາງລ່ອນ ແລ້ວກະຍ່າງມາເຮືອນ ຜ່ານປ່າຊ້າ ຜ່ານທົ່ງນາມາ ເພື່ອມານອນເນາະ ມາເຮືອນເຮົາວ່າຊັ້ນຊະ. ຫຼັງຈາກຕອນເຊົ້າ ເຮົາຈະລຸກໄປແຕ່ເຊົ້າ ເພື່ອໄປຢາມຜຽກ ໄປຢາມເບັດເຮົາແຫຼະພີ່ນ້ອງ ໄປຢາມເບັດ ຢາມຜຽກເຮົາ ຢາມມອງເຮົາ. ລຸກແຕ່ເຊົ້າ ແຕ່ 4 ໂມງພຸ້ນເດ້ພີ່ນ້ອງ ແຕ່ບໍ່ທັນແຈ້ງ ໄປແລ້ວພີ່ນ້ອງ ໄປຢາມຜຽກ ຈະຈອດເຮືອໄວ້ຫາງໂລງ ເບື້ອງຂ້າງຕາເວັນຕົກເນາະ ເບື້ອງຂ້າງຕາເວັນຕົກ ຄ່ອຍໆໄປທາງຫາງລ່ອນໜ້ອຍໜຶ່ງເນາະ. ທີນີ້ມື້ນັ້ນຫັ້ນ ປົກກະຕິຫັ້ນແມ່ນຈອດເຮືອຢູ່ພຸ້ນເນາະ ແຕ່ວ່າມື້ນີ້ຫັ້ນຄິດຢາກເອົາເຮືອຫັ້ນມາຈອດທ່າບ້ານເລີຍ ບໍ່ຈອດຢູ່ຫາງລ່ອນເນາະ. ກໍເລີຍວ່າຕັດສິນໃຈເອົາເຮືອມາເລີຍ ເດິກປານໃດກໍຢ່າ ແຕ່ວ່າຊິເອົາເຮືອມາຈອດທ່າບ້ານເລີຍ ຈະບໍ່ຈອດຢູ່ຫາງລ່ອນອີກ ເພາະວ່າທ່ຽວໄກ. ຈອດຫາງລ່ອນແລ້ວ ຍັງບໍ່ແລ້ວ ຍັງຍ່າງຜ່ານປ່າຊ້າ ຜ່ານໄຮ່ຜ່ານນາມາອີກ ກໍເລີຍວ່າບໍ່ຢາກຈອດ ເພາະວ່າຄິດຢ້ານແດ່ມື້ນັ້ນ ບໍ່ຮູ້ວ່າເປັນຫຍັງ ຄິດແບບສຽວໆ ຄິດແບບຢ້ານໆຜີນະພີ່ນ້ອງ ຄວາມຮູ້ສຶກມັນຢ້ານ ແບບວ່າເຮືອນກໍຢາກມືດແດ່ ບໍ່ຄ່ອຍແຈ້ງປານໃດຫັ້ນນະພີ່ນ້ອງ. ແຕ່ວ່າພໍເຫັນລາງໆ ພີ່ນ້ອງ ພໍເຫັນລາງໆ ພໍເຫັນລາງໆ ເຫັນໜ້ານ້ຳແຈ້ງໆໃສໆ ເດືອນກະແຈ້ງໜ້ອຍໜຶ່ງເນາະ ບໍ່ແຈ້ງເຖິງຂັ້ນວ່າແຈ້ງແຮງເນາະ. ບ່າວລອນກະໃສ່ຜຽກຈົນຄ່ຳແລ້ວພີ່ນ້ອງເອີຍ ໃນມື້ນັ້ນ ໃສ່ຜຽກຈົນຄ່ຳ. ບາດນີ້ມີບ່າວຕອງເນາະພີ່ນ້ອງ ບ່າວຕອງຄົນໃນບ້ານແຫຼະພີ່ນ້ອງ ຄົນຫາງບ້ານ ເພິ່ນໄປເຮັດ ໄປປູກຢາ ໄປປູກເຂົ້າໂພດ ປູກອ້ອຍຢູ່ຫັ້ນເນາະ ຢູ່ລ່ອນໂຕນັ້ນເນາະ. ບາດນີ້ລາວຊິເມືອເນາະ ລາວມີຈັກເນາະ ຈັກ ເຮືອຈັກພີ່ນ້ອງ ເຮືອຍົນນະ ຈັກ ເຄື່ອງຈັກຫັ້ນແຫຼະ ມີເຄື່ອງຈັກ ຖືວ່າສາມາດຂີ່ຂັບໄປໄດ້. ບາດນີ້ບ່າວລອນນີ້ມີແຕ່ພາຍເອົາເນາະພີ່ນ້ອງ ພາຍເຮືອເອົາ. ບາດນີ້ລາວວ່າ ເມືອ ມຶງບໍ່ເມືອບໍ່ ວ່າຊັ້ນ ມຶງບໍ່ເມືອບໍ່ ລາວວ່າ ບ່າວຕອງລາວວ່າ ມຶງບໍ່ເມືອບໍ່ ມັນເດິກ ມັນຄ່ຳແລ້ວໃດ໋ ວ່າຊັ້ນ ມຶງຄືວ່າມາຍັງພາກັນໃສ່ຜຽກຢູ່ ໃສ່ຜຽກບໍ່ທັນແລ້ວ ຍັງອີກສອງຕອນພີ່ນ້ອງ ຍັງອີກສອງຕອນ. ປົກກະຕິຈະມຸດ ມຸດລົງແລ້ວກໍເອົາເຊືອກ ເອົາຂີ້ຫີນຫັ້ນຢູ່ໃນພື້ນນ້ຳຫັ້ນ ນ້ຳຈະພຽງນີ້ແຫຼະ ພຽງເອິກ ບ່ອນເລິກກໍພຽງຄໍ ບ່ອນບໍ່ເລິກກໍພຽງແອວເນາະ. ຈະເອົາຂີ້ຫີນຫັ້ນຜູກໃສ່ຂີ້ຫີນ ແລ້ວກໍໃຫ້ມັນ ນ້ຳໜັກມັນລົງພື້ນ ໃຫ້ເຊືອກເຮົາຢັ່ງລົງແລ້ວ ມີເບັດ ມີເຫຍື່ອ ຂີ້ກະເລື່ອນທີ່ເຮົາສຽບໄວ້ ປາຫຼາດເນາະ ປາຫຼາດ ປາກົດ ປາທຸກຊະນິດແຫຼະ ມັນຈະມາກິນເນາະ. ເຮົາຈະຕ້ອງ ຄັນເຮົາບໍ່ໃສ່ຂີ້ຫີນ ມັນຈະຟູຢູ່ເທິງເນາະ ມັນຈະຟູຢູ່ເທິງໜ້ານ້ຳພີ່ນ້ອງ. ເຮົາຈະຕ້ອງເອົາບັກຂີ້ຫີນເຕັງໄວ້ ເຕັງໄວ້ ເຕັງໄວ້. ທີນີ້ມັນເດິກແລ້ວເນາະ ຫົວຄ່ຳນີ້ປະມານ 6 ໂມງ ກະຕາເວັນຕົກດິນແລ້ວ ເຮົາບໍ່ຫານມຸດລົງນ້ຳ ຢ້ານປາຝາ ຢ້ານປາຝາແທງເນາະ ປາຈົງກະເບນນະພີ່ນ້ອງ ຢ້ານປາຝາແທງ. ເຮົາກໍເລີຍວ່າເອົາຂີ້ຫີນໃສ່ເຮືອ ລູກສ່ຳແຂນນີ້ເນາະພີ່ນ້ອງ ແລ້ວກໍຍັກເຊືອກກໍປ່ອນລົງ ຍັກເຊືອກກໍປ່ອນລົງໃສ່ໄປ. ບັດນີ້ດ້ວຍວ່າມັນຄ່ຳ ມັນກໍບໍ່ເຫັນຮຸ່ງແດ່ ເບັດກໍກໍມືແດ່ ບາງເທື່ອກໍຂີ້ຫີນນັ້ນທີ່ເຮົາເອົາມາໃສ່ເຮືອໄວ້ ເພື່ອຊິຍັກເຊືອກ ເພື່ອຊິຍັກຜຽກເບັດ ເພື່ອເຮົາຊິຢ່ອນລົງ ມັນກໍມີໜ້ອຍ ເຮົາກໍໃສ່ຫ່າງໆເອົາພີ່ນ້ອງ ໃສ່ຜຽກຫ່າງໆ ຈັ່ງໃສ່ຂີ້ຫີນເທື່ອໜຶ່ງ ເພາະວ່າພໍໄດ້ເປັນແຮງຖ່ວງ ເອົາເຊືອກນັ້ນລົງພື້ນດິນ ຫຼືພື້ນບາດານ ຫຼືພື້ນນ້ຳເນາະພີ່ນ້ອງເນາະ. ພໍຊ່ວຍວ່າໃຫ້ຜຽກຫັ້ນຈົມລົງພື້ນນ້ຳ ຜຽກຫັ້ນໃສ່ບໍ່ແລ້ວ ຍັງອີກຕອນໜຶ່ງ ຕັດສິນໃຈບໍ່ໃສ່ພີ່ນ້ອງ ເພາະວ່າມັນຄ່ຳແຮງ ບໍ່ເຫັນຮຸ່ງພີ່ນ້ອງ ໄຟແຍງກໍບໍ່ມີເນາະພີ່ນ້ອງ ໄຟແຍງບໍ່ມີ. ບາດນີ້ຈິດໃຈຫັ້ນແມ່ນວ່າຢາກເມືອນຳບ່າວຕອງ ໃຫ້ບ່າວຕອງຫັ້ນແກ່ເມືອນຳ ເຮົາຊິຈັບແຄມເຮືອລາວ ແລ້ວກໍໃຫ້ລາວຂັບເຮືອເມືອ ໃຫ້ລາວແກ່ເມືອນຳ ເພາະວ່າເຮົາບໍ່ໄຫວ ເຮົາເມື່ອຍຫຼາຍ ແລະກໍຄ່ຳແດ່ເນາະ. ແຕ່ວ່າຜຽກທີ່ເຮົາໃສ່ຄາມືຢູ່ຫັ້ນ ມັນຍັງໃສ່ບໍ່ທັນແລ້ວ ມັນຍັງແບບຍາວ ມັນຍັງຍາວ ເຮົາກໍເລີຍອຸດສາວ່າຊິໃສ່ໃຫ້ມັນແລ້ວໃນຕອນນັ້ນເນາະ ໃນຕອນນັ້ນ ໃນຜຽກຕອນນັ້ນນີ້ແມ່ນເຮົາໃສ່ແລ້ວ ແລ້ວເຮົາຈັ່ງຊິເມືອ ແລະອີກຕອນທີສອງ ອີກຕອນສຸດທ້າຍບໍ່ແລ້ວ ບໍ່ແລ້ວກໍຢ່າເນາະ ບໍ່ແລ້ວກໍຢ່າ. ເຮົາຊິປະໄວ້ ເຮົາຊິເມືອເລີຍ ເພາະວ່າມັນຄ່ຳແຮງເນາະ. ທຳອິດຫັ້ນເຮົາຄິດຕັດສິນໃຈວ່າເຮົາຊິນອນດອນໃດ໋ພີ່ນ້ອງ ຊິນອນດອນໂຕນັ້ນ. ມັນມີຖຽງ ມີກະຕູບທີ່ເພິ່ນເຮັດໄວ້ ແຕ່ວ່າບໍ່ມີຜ້າຫົ່ມຜ້າປົກອີ່ຫຍັງທັງສິ້ນ. ຄິດວ່າຊິບໍ່ກິນເຂົ້າແລງ ແລ້ວກະຊິນອນ ແລະຕອນແຈ້ງນະມາ ແລ້ວກະຊິຢາມປຽກ ແລ້ວກະຊິເມືອເລີຍພີ່ນ້ອງ. ແຕ່ວ່າບ່າວຕອງຊວນເມືອວ່າ ໄປເລີ ເມືອເລີ ເມືອ ມັນຄ່ຳແລ້ວ ບໍ່ຢ້ານບໍ່ວ່າຜີຫຼອກ ຜີຫຼອກໄດ໋ ລາວວ່າຊີ້ນະ ຜີຫຼອກໄດ໋ ມັນວ່າ. ຂ້ອຍຄິດວ່າຂ້ອຍຊິນອນດອນຢູ່ຖຽງເມືອງເທິງນີ້ ບ່ອນຖຽງເມືອງເທິງນີ້ໄດ້ບໍ່? ລາວວ່າໄປນອນຈັ່ງໃດ ລາວວ່າ ນອນບໍ່ໄດ້ດອກ ລາວວ່າ ບໍ່ຢ້ານບໍ່ ລາວວ່າ ມັນມີແຕ່ປ່າແຕ່ດົງໄດ໋ດອນນີ້ ມັນມີອາຖັນ ລາວວ່າ. ຈັກລາວເວົ້າຫຼິ້ນ ຈັກລາວເວົ້າອີ່ຫຼີເນາະພີ່ນ້ອງເນາະ. ມັນມີອາຖັນໄດ໋ ລາວວ່າ ເຈົ້າຊິຫານອນບໍ່ ລາວວ່າ. ບາງເທື່ອຫັ້ນມີຜີແມ່ຮ້າງໄດ໋ ແມ່ໝ້າຍ ຕາຍໄຫຼນ້ຳ ໄຫຼມາເປີຫົວດອນນີ້ ລາວວ່າ ໄຫຼມາເປີຫົວດອນນີ້ ເຈົ້າຊິຫານອນບໍ່ ລາວວ່າຊີ້ໃດ໋. ກະຄຶດຢ້ານແຫຼະເນາະ ກະບໍ່ຫານນອນແຫຼະ ຢ້ານຜີເນາະພີ່ນ້ອງ. ກະເລີຍຕັດສິນໃຈເມືອນຳຫຼັງລາວ ລາວກະເມືອຫວິດດົນເຕີບແຫຼະພີ່ນ້ອງ. ລາວເມືອຫວິດດົນເຕີບ ຈົນມິດສຽງຈັກ ລາວຂັບເຮືອເມືອ ລາວຂີ່ເຮືອເມືອ. ຫຼົງກະແລ້ວເມືອນຳລາວດີແລ້ວເດ້ ໃສ່ບໍ່ແລ້ວກະຢ່າ ເຮົາຖິ້ມຜຽກເລີຍ ເຮົາໃສ່ໄດ້ສ່ຳໃດ ໃສ່ໄດ້ສ່ຳໃດກະພໍສ່ຳນັ້ນ. ເຮົາມາເມືອນຳຫຼັງລາວຊີ້ ເຂົາເມືອເບິດແລ້ວ ໜ້ານ້ຳນີ້ມິດເບິດ ບໍ່ມີໃຜ ເປັນຕາຢ້ານວ່າຊັ້ນ. ກະພາກັນທໍ່ເຮືອບັກໄວໆແຫຼະ ຟ້າວເມືອເນາະພີ່ນ້ອງເນາະ. ຟ້າວເມືອກະເອົາເຮືອມາຈອດທ່າບ້ານເລີຍ ບໍ່ຈອດຫາງດອນອີກ ເພາະວ່າຄັນຈອດຫາງດອນ ຊິຍ່າງຜ່ານປ່າຊ້າ ຍ່າງຜ່ານທົ່ງນາມາອີກ ກະເລີຍຄິດວ່າຢ້ານຫັ້ນນະ. ມື້ນັ້ນບໍ່ຮູ້ວ່າເປັນຫຍັງ ແຕ່ລະມື້ກະບໍ່ໄດ້ຄຶດຢ້ານ ແຕ່ວ່າມື້ນັ້ນບໍ່ຮູ້ວ່າຊິເປັນຫຍັງ ຄຶດຢ້ານ ຮູ້ສຶກມີລາງສັງຫອນພີ່ນ້ອງ ແບບວ່າບໍ່ຄ່ອຍສະບາຍໃຈພີ່ນ້ອງ ຄຶດແບບຢ້ານໆນະພີ່ນ້ອງ ບໍ່ຮູ້ວ່າເປັນຫຍັງ. ບາດນີ້ບ່າວລອນກະທໍ່ເຮືອມາແລ້ວ ເຖົ້າລອນກະຖືທ້າຍເຮືອເນາະ ບ່າວລອນກະທ່າພາຂີ່ເຮືອມາເນາະ ກະທໍ່ ເພາະວ່າບາງບ່ອນມັນຕື້ນ ມັນຕື້ນແລ້ວເຮົາເອົາໄມ້ຍູ້ເອົາ ຍູ້ຖັງ ຍູ້ໄປເລີຍ. ແຕ່ຖ້າເຮົາພາຍມັນກະຕື້ນ ມັນບໍ່ໄວ ເຮົາຈະຍູ້ເອົາເນາະພີ່ນ້ອງເນາະ ເອົາໄມ້ສຳໄຄຍູ້ເອົາ ເຮົາໄມ້ເຮົາຊົ່ວບັກຍາວໆ ເຮົາຍູ້ເອົາເນາະ. ແລ້ວກະພາຍເຮືອມາ ມັນກະຜ່ານປ່າຊ້າຄືເກົ່າເນາະ ແຕ່ວ່າມາທາງນ້ຳ. ແຕ່ກ່ອນເຮົາມາທາງໂຄກກະຜ່ານປ່າຊ້າເນາະ ຈອດເຮືອເບື້ອງຂ້າງໜຶ່ງ ແຕ່ວ່າເຮົາມາດ້ວຍເຮືອ ເຮົາພາຍມາກະຜ່ານປ່າຊ້າຄືເກົ່າພີ່ນ້ອງ ແຕ່ວ່າມັນໄຄແດ່ ບໍ່ຄືເຮົາຜ່ານທາງໂຄກ ເຮົາຈອດເຮືອແລ້ວເຮົາຍ່າງຜ່ານທາງໂຄກ ຄິດວ່າເປັນຕາຢ້ານກວ່າ ແຕ່ວ່າກະຄືເປັນຕາຢ້ານພໍໆກັນແຫຼະພີ່ນ້ອງ. ແຕ່ວ່າຄິດວ່າຕັດສິນໃຈຊິເອົາເຮືອມາຈອດທ່າບ້ານແຫຼະ ບໍ່ຈອດຢູ່ຫາງດອນ ແລ້ວກະຍ່າງຕັດທົ່ງ ຕັດປ່າຊ້າມາເນາະ ເລີຍວ່າມາທາງເຮືອດີກວ່າເນາະພີ່ນ້ອງ ບໍ່ຈອດເຮືອຢູ່ຫາງດອນອີກເນາະ. ອັນນີ້ຕັດສິນໃຈເນາະ ກໍເລີຍວ່າພາກັນມາເນາະ. ບາດນີ້ພາກັນມາເດ້ພີ່ນ້ອງ ມາຮອດບ່ອນນີ້ນີ້ ຄຶດໜັງຄີງລຸກຂຶ້ນ ເພື່ອຮູ້ສຶກວ່າຈິດໃຈສະບອຍຊອຍເລີຍພີ່ນ້ອງ. ອັນນີ້ບ່າວລອນເລົ່າເລື່ອງນີ້ ເລົ່າກາງຄືນເດີພີ່ນ້ອງເດີ ກາງຄືນປະມານ 11 ເກືອບຊິເຂົ້າ 12 ໂມງນີ້ເດີພີ່ນ້ອງເດີ ນະຕອນນີ້ເນາະພີ່ນ້ອງ. ບາດນີ້ບ່າວລອນກັບເຖົ້າລອນເນາະ ກະທໍ່ເຮືອມາເດີພີ່ນ້ອງ. ຫາວຢາກນອນເດີພີ່ນ້ອງ ຫາວຢາກນອນແລ້ວ ເພາະວ່າມັນເດິກ 11 12 ໂມງແລ້ວພີ່ນ້ອງ. ບ່າວລອນເປັນຄົນນອນໄວເນາະ ບໍ່ຄ່ອຍແບບວ່ານອນເດິກ ບໍ່ຄ່ອຍຫິວນອນໄດ້ເນາະ ຫິວນອນບໍ່ຄ່ອຍໄດ້. ບາດນີ້ຊິເລົ່າໃຫ້ມັນຈົບເນາະພີ່ນ້ອງ ເພາະວ່າມາຮອດບ່ອນນີ້ແມ່ນເປັນຕາຢ້ານແຮງເດ້ພີ່ນ້ອງ. ແມ້ວ່າຜູ້ໃດບໍ່ປະສົບກັບຕົວເອງນີ້ແມ່ນບໍ່ຢາກເຊື່ອແຫຼະພີ່ນ້ອງ ແຕ່ວ່າມັນກະໜ້າເຊື່ອພີ່ນ້ອງ ເພາະວ່າເລື່ອງຂອງເລື່ອງມັນເປັນຈັ່ງຊີ້ເນາະ. ພາຍເຮືອມາເນາະ ມາຮອດບ້ານ ມາຮອດປ່າຊ້າພີ່ນ້ອງ ໜັງຄີງລຸກເພີບຂຶ້ນ ຄຶດແບບຢ້ານໆພີ່ນ້ອງ ຄຶດຈັ່ງໃດຈັ່ງໜຶ່ງນີ້ແຫຼະ ຄຶດຢ້ານຈັ່ງໃດຈັ່ງໜຶ່ງ. ບາດນີ້ ແຕ່ວ່າຄວາມຮູ້ສຶກຂອງບ່າວລອນເດີ ຕ່ວ່າຄວາມຮູ້ສຶກຂອງທ້າວລອນຖືທ້າຍເຮືອນີ້ ບໍ່ຮູ້ວ່າເປັນຈັ່ງໃດ. ບ່າວລອນກໍທໍ່ເຮືອມາແລ້ວ ທໍ່ເຮືອມາ ມາກາຍປາຊ້າມາໜ້ອຍໜຶ່ງ ມັນຊິເປັນບ້ານຮ້າງພີ່ນ້ອງ ມັນຊິມີທາງຄວາຍລົງກິນນ້ຳ ແລ້ວກໍມີຕົ້ນບັກເດື່ອໃຫຍ່ ບ່ອນຫັ້ນຊິມືດໆ ເຮືອນກໍສີແຈ້ງໆຈັກໜ່ອຍ ແຕ່ວ່າມາຮອດບ່ອນຫັ້ນມັນມືດ ມັນບັງກົກໄມ້. ບ່າວລອນກໍຮູ້ສຶກວ່າຄືມີຄົນຍ່າງລົງມາທາງຄວາຍຍ່າງຫັ້ນແຫຼະ ເພາະວ່າທາງຄວາຍຍ່າງໂຕນີ້ມັນລົງມາແຕ່ທາງປາຊ້າ ແລ້ວກໍຍາວໃສ່ບ້ານຮ້າງ ຄືບ່າວລອນເລົ່າຄລິບກ່ອນແຫຼະພີ່ນ້ອງ ໄປເບິ່ງໃນຄລິບກ່ອນ ບ້ານຮ້າງ ເພາະວ່າບ່າວລອນເວົ້າເຖິງບ້ານຮ້າງ ບ້ານຮ້າງຕອນນັ້ນຄົນອົບພະຍົບໂຍກຍ້າຍໜີ ເພາະວ່າເຂດຂວາງເນາະພີ່ນ້ອງ ຢູ່ບໍ່ໄດ້ ເຂົາກໍເລີຍໜີ. ບາດນີ້ທາງຄວາຍນັ້ນມັນເປັນທາງມາແຕ່ທາງປາຊ້າ ມັນຈະລົງກິນນ້ຳ ມັນຈະເປັນທາງຄອງລົງ ເປັນທາງຄອງລົງ ແລ້ວກໍຍາວຂຶ້ນມາທາງບ້ານຮ້າງເລີຍພີ່ນ້ອງ ຊຶ່ງມັນກໍຢູ່ໃກ້ໆກັບນາບ່າວລອນເອງເນາະ. ບ້ານຮ້າງນັ້ນນັ້ນ ຄົນບໍ່ມີໃຜຢູ່ເນາະ ມັນເປັນບ້ານເຂດບ້ານຂວາງ ແບບວ່າເຂົາຢູ່ແລ້ວບໍ່ສະບົບສະບາຍເນາະ ບໍ່ຄ່ອຍສະບາຍ ເຂົາເຈົ້າກໍຍ້າຍໜີ ພາກັນຍ້າຍໜີເບິດເນາະ ມີແຕ່ຄົນຕາຍໂຫງນະພີ່ນ້ອງ. ບາດນີ້ມາຮອດຫັ້ນແລ້ວ ບ່າວລອນຄືເຫັນຄົນຍ່າງປິ່ນຫຼັງມາໃສ່ພີ່ນ້ອງ. ເວົ້າແລ້ວໜັງຄີງລຸກເດ້ພີ່ນ້ອງ ເວົ້າແທ້ໜັງຄີງລຸກ ໜັງຄີງລຸກແບບຮູ້ສຶກເປັນຕາຢ້ານພີ່ນ້ອງ ຄຶດພາບມານະ. ອັນນີ້ເລື່ອງຈິງເດີພີ່ນ້ອງເນາະ ປະສົບພົບພໍ້ກັບບ່າວລອນເອງ. ບາດນີ້ຍ່າງປິ່ນຫຼັງແຍບໆມາ ຄ້າຍໆຄືປາໂຕກໍປານນັ້ນພີ່ນ້ອງ ເບິ່ງບໍ່ຊັດເຈນ ໃນຕາເຮົາເຫັນ ແຕ່ທ້າວລອນຢູ່ຖືທ້າຍເຮືອນີ້ ບໍ່ຮູ້ວ່າເຫັນຫຼືບໍ່ເຫັນບໍ່ຈັກ ໜ້າຈະບໍ່ເຫັນຫຼາຍ ບ່າວລອນເຫັນຄົນດຽວ. ບາດນີ້ຖ້າພາຍເຮືອມາ ພາຍເຮືອມາ ບາດນີ້ສຽງເຂົາຍ່າງນ້ຳນະ ເຂົາຍ່າງລົງມາຈາກບ່ອນກົກບັກເດື່ອ ທີ່ວ່າມີທາງຄວາຍລົງກິນນ້ຳຫັ້ນເນາະ. ບາດນີ້ຍ່າງມາແລ້ວ ຍ່າງລຽບແຄມຫາດມາເລີຍພີ່ນ້ອງ ປິ່ນຫຼັງມາໃສ່ ຄົນອຶບຄຶບບັກໃຫຍ່ຫຼາບຫຼາຍ ຄືພໍ່ເຖົ້າບຸດດີພີ່ນ້ອງ. ພໍ່ເຖົ້າບຸດດີນີ້ເປັນພໍ່ເຖົ້າທີ່ຄົນເຖົ້າປະມານ 60 ປາຍ ເກືອບ 70 ເນາະ. ລາວເປັນຄົນເຖົ້າ ແຕ່ວ່າຍັງແຂງແຮງດີຢູ່. ລາວຢູ່ບ້ານຫາງບ້ານ ບ້ານເຮືອນຫຼັງ ເຮືອນທ້າຍບ້ານ ເປັນເຮືອນທ້າຍບ້ານ ເອີ້ນວ່າເປັນຢູ່ທ້າຍບ້ານສຸດເນາະພີ່ນ້ອງເນາະ. ຖືວ່າທ້າຍບ້ານສຸດ ແລ້ວກະກາຍບ້ານລາວໄປກະຈະເປັນບ້ານຮ້າງ ແລ້ວກະປ່າຊ້າເລີຍນະພີ່ນ້ອງ ເປັນທ້າຍບ້ານ. ບາດນີ້ເຂົ້າໃຈວ່າພໍ່ເຖົ້າບຸດດີນີ້ປ້ອງຄວາຍປ້ອງງົວ ຫຼືວ່ານຳຫາຄວາຍຫາງົວເນາະພີ່ນ້ອງເນາະ. ມັນຄ່ຳແລ້ວນະ ເຮົາຍັງຄິດວ່າພໍ່ເຖົ້າບຸດດີເນາະ ຍ່າງແຈບ ແຈບ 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 ຍ່າງນ້ຳນະພີ່ນ້ອງ. ປິ່ນຫຼັງມາໃສ່ ເຫັນແບບວ່າເຫັນໂຕຄົນແທ້ໆ ວ່າເຫັນຄົນນີ້ແຫຼະພີ່ນ້ອງ. ເຂົ້າໃຈວ່າພໍ່ເຖົ້າບຸດດີເນາະ ພໍ່ເຖົ້າບຸດດີ ເອີ້ນລາວໃສ່ ພໍ່ເຖົ້າບຸດດີ ພໍ່ເຖົ້າບຸດດີ ພໍ່ເຖົ້າບົວດີ. ລາວກໍບໍ່ຕອບພີ່ນ້ອງ ລາວກໍຍ່າງເດີແຈບ ແຈບ ແຕ່ວ່ານ້ຳຫັ້ນ ລັງແຈບ ແຈບ ແຕ່ວ່ານ້ຳບໍ່ຮູ້ສຶກວ່າຟອງພີ່ນ້ອງ ນ້ຳຍັງນິ່ງຢູ່ຄືເກົ່າ. ນ້ຳຍັງນິ່ງຢູ່ຄືເກົ່າ ແຕ່ວ່າບໍ່ຟອງ. ສັງເກດເພິ່ນຍ່າງ ແຈບ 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 ໄດ້ຍິນສຽງຄືຄົນຍ່າງນ້ຳ ແລະກະເຫັນພາບເພິ່ນນຸ່ງຜ້າສະດົງພີ່ນ້ອງ. ຄົນໃຫຍ່ເນາະ ຄົນເຖົ້າເນາະ ນຸ່ງຜ້າສະດົງ ແລ້ວກະຍ່າງປິ່ນຫຼັງ ແຈບ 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 ແຈບ. ບັດໄປຮອດໂຕຫ້ວຍ ບ່ອນກົກບັກແສງໃຫຍ່ ຮອດຫ້ວຍກົກບັກແສງໃຫຍ່ ຍ່າງຂຶ້ນເທິງຫັ້ນ ທັງໆທີ່ບ່ອນຫັ້ນມັນບໍ່ມີທາງຂຶ້ນໃດ ມັນເປັນປ່າຕຶບໜາ ແລະກະມີຕົ້ນໄມ້ໃຫຍ່. ຊຶ່ງບ່ອນຫັ້ນບ່ອນເຂົາຝັງເດັກນ້ອຍ ບ່ອນເດັກນ້ອຍເສຍຊີວິດ ແລ້ວເຂົາກໍຝັງຄົນຕາຍໂຫງຫຼາຍຢູ່ນະພີ່ນ້ອງ. ກະຍ່າງຂຶ້ນຢູ່ບ່ອນນັ້ນ ເລີດມິດໄປ ເອີ້ນໃສ່ກໍບໍ່ຂານ ມິດບໍ່ເຫັນ. ຄິດວ່າແມ່ນໂຕນັ້ນແທ້ໆແລ້ວພີ່ນ້ອງ ຄິດວ່າຜີເດ້ພີ່ນ້ອງ. ຈະເປັນຜີຫຍັງບໍ່ຈັກ ຈັກແຕ່ວ່າຜີເນາະ ຊິແມ່ນຜີນະ. ກໍເລີຍທໍ່ເຮືອບັກໄວໆເລີຍພີ່ນ້ອງ ຢັນເຮືອເອົາ ຢັນເຮືອເອົາ ຈົນຫວິດຫັ້ນມາໜ້ອຍໜຶ່ງແລ້ວມາຖາມ ລອນ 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 ທ້າວລອນ ເນາະ. ລອນກັບລອນຄ້າຍໆກັນພີ່ນ້ອງ. ຂ້າພະເຈົ້າຊື່ລອນເນາະ ລອນຕົວລໍດິງເນາະ ຊື່ທອງລອນເນາະ. ແຕ່ວ່າຜູ້ຖືທ້າຍເຮືອແມ່ນຊື່ລອນ. ລອນກໍໝາຍເຖິງເກາະຫັ້ນແຫຼະ ເກາະລອນນະພີ່ນ້ອງ. ຊື່ຂອງຜູ້ຖືທ້າຍເອີ້ນຊື່ວ່າລອນເນາະພີ່ນ້ອງ. ອາດຊິຟັງບ່າວລອນບໍ່ເຂົ້າໃຈປານໃດ ເພາະວ່າບ່າວລອນຫັ້ນ ສຳນຽງການເວົ້າ ບາງເທື່ອຕົວລໍເປັນຕົວລໍ ຕົວລໍເປັນຕົວລໍນະພີ່ນ້ອງ ຄົນໄທໃຕ້ເວົ້າ. ແຕ່ວ່າຜູ້ຖືທ້າຍຊື່ລອນເດີພີ່ນ້ອງເດີ ຕົວລໍເດັກ ຕົວລໍສະອອນລອນເນາະພີ່ນ້ອງເນາະ. ສ່ວນບ່າວລອນນະແມ່ນຕົວລໍດິງ ລໍສະອອນລອນ ຕົວລໍສະອອນລອນ ແຕ່ວ່າຜູ້ຖືທ້າຍຊື່ລອນພີ່ນ້ອງ. ບາດນີ້ທໍ່ເຮືອລົງມາ ຂຶ້ນມາ ມາວິດບ່ອນຫັ້ນ ຄິດວ່າຜີ ວິດບ້ານຮ້າງຂຶ້ນມາໜ້ອຍໜຶ່ງ ກໍເລີຍງູໄປຖາມເຖົ້າລອນຜູ້ຖືທ້າຍວ່າ ເຫັນຫຍັງບໍ່ ເຫັນຫຍັງບໍ່ ເຫັນບໍ່ ເຫັນຫຍັງບໍ່ ເຫັນຫຍັງ ຂ້ອຍບໍ່ເຫັນຫຍັງນະ ເຫັນຜີບໍ່ ຜີບໍ່ຫຼືຄົນ ກໍວ່າຊີ້ນະ ບໍ່ເຫັນຫຍັງວ່າຊັ້ນ. ຂະນະທີ່ບ່າວລອນເວົ້າຊັ້ນ ກໍນັ່ງຄີງລູກເພີບຊັ້ນໃດ ທໍ່ເຮືອມາ ມາຮອດສົ້ນບ້ານ ທ່ານ້ຳ ບ່ອນເຮືອນພໍ່ເຖົ້າບຸດີ ລາວອາບນ້ຳຢູ່ ປາກົດວ່າລາວອາບນ້ຳຢູ່. ເອົ້າ ພໍ່ເຖົ້າບຸດີ ບໍ່ເຫັນວ່າ ບໍ່ແມ່ນເຈົ້າບໍ່ຍ່າງແຈັບໆໆຢູ່ຫວ່າງໜຶ່ງ ຍ່າງຢູ່ບ່ອນບ້ານຮ້າງ ເຂົາວ່າເຈົ້າໄປນຳຫາງົວຫາຄວາຍ ບໍ່ແມ່ນບໍ່? ບໍ່ນະ ກູຊິໄດ້ໄປໃສ ກູຢູ່ເຮືອນເບິດມື້ ລາວວ່າ ບໍ່ໄດ້ໄປໃສໃດ ກູຮ້ອນນະ ກູເລີຍລົງມາອາບນ້ຳ ລາວວ່າ ກູບໍ່ໄດ້ໄປດອກ ລາວວ່າ. ບ່າວລອນກໍຄິດວ່າ ແມ່ນແທ້ແລ້ວ ບ່າວລອນວ່າ ແມ່ນຜີແທ້ໆ ພີ່ນ້ອງ ບໍ່ແມ່ນໃຜດອກ ມັນເປັນບ່ອນເຂັດບ່ອນຂວາງເດ້ພີ່ນ້ອງ. ປາກົດຄົນມັກເຫັນນີ້ເດີ ບາງເທື່ອກະສັ່ນກົກໄມ້ໃສ່ ບາງເທື່ອກະເຫັນເປັນໂຕກອດກົກໄມ້ຢູ່ພີ່ນ້ອງ. ເວລາເຂົາເຈົ້າໄປຫາບັກມ່ວງບັກຫຍັງ ກອດກົກບັກມ່ວງຢູ່ພີ່ນ້ອງ ໜ້າຈະແມ່ນຫວງເນາະ ຫວງກົກບັກມ່ວງ ຫຼືວ່າຫວງບັກມ່ວງນີ້ພີ່ນ້ອງ. ມັນເປັນບ້ານຮ້າງ ແບບວ່າເຂົາຍຶດຕິດຍຶດໝັ້ນ ແບບວ່າເຂົາຕາຍໄປແລ້ວ ເຂົາຄິດເປັນຫ່ວງສົມບັດ ແລ້ວເຂົາກໍເປັນເປດເປັນຜີຢູ່ຫັ້ນ ເຝົ້າສົມບັດຢູ່ຫັ້ນເນາະພີ່ນ້ອງ. ບາດນີ້ບ່າວລອນກະອັນນັ້ນແຫຼະພີ່ນ້ອງ ນັ່ງຄີງລູກຂຶ້ນແລ້ວ ເວລາຖາມລາວ ລາວວ່າບໍ່ແມ່ນ ແລ້ວກະຄິດຢ້ານເດ້ພີ່ນ້ອງ ຢ້ານແຮງພີ່ນ້ອງ ນັ່ງຄີງລູກເປັນພຸ້ມຂຶ້ນ. ໂອ້ຍ ກໍເລົ່າສູ່ລາວຟັງເນາະ ຂ້ອຍວ່າເຈົ້າແທ້ໆ ບໍ່ແມ່ນເຈົ້າເນາະ ຂ້ອຍຢ້ານເປັນຜີແລ້ວ ຂ້ອຍເຫັນຜີແທ້ໆ ຫວ່າງໜຶ່ງ. ລາວກໍຫົວໄປ ລາວກໍຈັກເຊື່ອບໍ່ເຊື່ອບໍ່ຈັກ ລາວຍິ້ມໆ ລາວນອນ ລາວອາບນ້ຳຢູ່ເທິງທ່າ ລາວວ່າບໍ່ແມ່ນລາວ ລາວວ່າ ລາວບໍ່ໄດ້ໄປໃສ ລາວຢູ່ເຮືອນ ລາວວ່າ. ແຕ່ວ່າຜູ້ຍ່າງຢູ່ຫັ້ນ ຜູ້ເຖົ້າໆຫັ້ນ ຄ້າຍໆຄືນຸ່ງຜ້າສະດົງ ຍ່າງມາແຕ່ປ່າຊ້າ ແມ່ນໃຜ? ຂ້ອຍຄິດວ່າເຈົ້ານຳຫາຄວາຍຫາງົວ ບໍ່ແມ່ນບໍ່? ບໍ່ແມ່ນນາ ກູບໍ່ໄດ້ໄປໃສ ມື້ນີ້ກູຢູ່ເຮືອນເບິດມື້ ລາວວ່າ ລາວວ່າຊີ້ໃດ ກໍຄິດຢ້ານແຫຼະ ຄິດວ່າແມ່ນຜີແທ້ໆແຫຼະ. ກໍເລີຍວ່າ ຕອນເຊົ້ານີ້ ຫຼັງຈາກຕື່ນມາເນາະ ຈອດເຮືອ ແລ້ວກໍນອນ ຂຶ້ນນອນຢູ່ເທິງບ້ານເນາະ ກິນເຂົ້າກິນນ້ຳ ແລ້ວກໍນອນພັກຜ່ອນ. ແຈ້ງມາປະມານ 4 ໂມງ ຈະໄປຢາມຜຽກແຕ່ເຊົ້າເດ້ ເພື່ອຊິໄປໂຮງຮຽນໃຫ້ທັນເດ້ພີ່ນ້ອງ. ປາກົດວ່າບໍ່ຫານໄປທາງເກົ່າພີ່ນ້ອງ ເວັ້ນເຮືອໄປຟາກດອນເບື້ອງຂ້າງໜຶ່ງອີກ ບໍ່ຫານໄປທາງເກົ່າ ເພາະວ່າຢ້ານພີ່ນ້ອງ. ພາຍເຮືອໂຄ້ງໄປບັກໄກໆ ເພື່ອໄປຢາມບິບ ເພື່ອໄປຢາມມອງຢາມຜຽກພີ່ນ້ອງ. ບໍ່ໄປທາງເກົ່າ ເພາະວ່າຄິດຢ້ານ ເພາະວ່າມັນຍັງແຕ່ເຊົ້າເດ້ພີ່ນ້ອງ ຍັງມືດໆຢູ່ ບໍ່ກ້າໄປພີ່ນ້ອງ. ເປັນຕາຢ້ານເດ້ພີ່ນ້ອງ ເປັນຕາຢ້ານ. ບ່ອນນັ້ນເຂັດແຮງ ເຂົາວ່າ ໃຜກໍວ່າເຂັດ ເພາະວ່າປາກົດມັກເຫັນເລື້ອຍໆ. ບາງຄົນກາງຄືນ ບາງເທື່ອ ບາງຄົນກໍໄດ້ຍິນ ເຂົາໄປກາຍປ່າຊ້າແຖວນັ້ນ ຫຼືວ່າບ້ານຮ້າງ ມັກໄດ້ຍິນສຽງກ່ອມລູກພີ່ນ້ອງ ກ່ອມລູກຢູ່ໃດ ຢູ່ ກ່ອມລູກນອນພີ່ນ້ອງ. ເພາະວ່າຄົນຕາຍໂຫງ ຕາຍຄາກົມຄາຫຍັງ ເຂົາເຈົ້າໄປຝັງຢູ່ຫັ້ນ ໃກ້ໆແຖວນັ້ນ. ບາດນີ້ໜ້າຈະແມ່ນຜີແມ່ລູກອ່ອນ ຫຼືວ່າແນວໃດກໍບໍ່ເຂົ້າໃຈເນາະ. ແຕ່ວ່າຄ່ຳໆມາໄດ້ຍິນສຽງແບບວ່າເຮັດຢູ່ຄົວກິນໄດ໋ພີ່ນ້ອງ ແຕ່ງຢູ່ຄົວກິນຄ້າຍໆແບບນັ້ນເນາະ. ໄດ້ຍິນສຽງໝໍ້ສຽງແຫກດັງປົກໆເປກໆ ແລ້ວກະໄດ້ຍິນສຽງກ່ອມລູກພີ່ນ້ອງ ກ່ອມລູກແລ້ວພີ່ນ້ອງ ຢູ່ ພີ່ນ້ອງເອີຍ ເປັນຕາຢ້ານແຮງພີ່ນ້ອງ. ບາດນີ້ບ່າວລອນກໍບໍ່ຫານໄປທາງເກົ່າແລ້ວພີ່ນ້ອງເອີຍ. ບາດນີ້ບ່າວລອນກໍເວັ້ນໄປໄກໆ ພໍດີຢາມຜຽກຢາມເບັດແລ້ວ ກໍຕອນເຊົ້າກໍແມ່ນຟ້າວໄປໂຮງຮຽນຕໍ່ອີກພີ່ນ້ອງ. ນັບແຕ່ຫັ້ນມາບ່າວລອນກໍບໍ່ໄປທາງນັ້ນເລີຍເດ້ພີ່ນ້ອງ ໄປໃສ່ຜຽກໃສ່ເບັດ ແມ່ນເວັ້ນໄປໄກໆເລີຍ ໄປທາງໃໝ່ ເພາະວ່າຢ້ານ ເພາະວ່າເຫັນເຫດການຕົວນັ້ນກໍເລີຍຄິດຢ້ານເລີຍນະພີ່ນ້ອງ. ອັນນີ້ກໍຄືເລື່ອງລາວທີ່ບ່າວລອນປະສົບພົບມາກັບຕົວເອງເດ້ພີ່ນ້ອງ. ປະສົບພົບມາກັບຕົວເອງ ປະສົບພົບພໍ້ມາກັບຕົວເອງແທ້ໆເດ້ພີ່ນ້ອງ ກໍເລີຍມາເລົ່າສູ່ຟັງ. ແຕ່ວ່າບໍ່ໄດ້ຫ້າມຄວາມເຊື່ອເດີພີ່ນ້ອງເດີ ວ່າຜູ້ໃດຊິເຊື່ອກໍໄດ້ ຫຼືບໍ່ເຊື່ອກໍໄດ້ ທີ່ບ່າວລອນເວົ້າໄປເນາະພີ່ນ້ອງເນາະ. ແຕ່ວ່າບ່າວລອນມາເວົ້າປະສົບການທີ່ວ່າບ່າວລອນເຫັນກັບຕົວເອງມາເນາະ ແລ້ວກໍປະສົບກັບຕົວເອງມາ ຮູ້ສຶກແບບນັ້ນເນາະພີ່ນ້ອງ. ກໍເລີຍມາເລົ່າສູ່ພີ່ນ້ອງຟັງວ່າຜູ້ໃດເຊື່ອເລື່ອງลี้ລັບ ເຊື່ອເລື່ອງຜີບໍ່ເນາະພີ່ນ້ອງເນາະ. ຄັນຜູ້ໃດເຊື່ອ ຫຼືບໍ່ເຊື່ອຈັ່ງໃດກໍຢ່າເນາະ ລອງຄອມເມັນມາເດີພີ່ນ້ອງເດີ ຄອມເມັນມາເວົ້າ ພູດຄຸຍກັນວ່າເຄີຍເຈີເຫດການຫຍັງບໍ່ໃນຊີວິດເນາະ ເຄີຍເຈີເຫດການອີ່ຫຍັງບໍ່ໃນຊີວິດແບບນີ້ເນາະ ເຫັນຜີເຫັນຫຍັງແບບວ່າພິສູດບໍ່ໄດ້ ແບບວ່າຄ້າຍໆມາເວົ້າໃຫ້ເຂົາຟັງແບບບໍ່ມີໃຜເຊື່ອນະພີ່ນ້ອງ. ບາງເທື່ອກໍໄປໝູ່ໄປນຳກັນສອງສາມຄົນເຫັນ ແຕ່ວ່າບໍ່ມີໃຜເຊື່ອ ນອກຈາກຄົນທີ່ວ່າເຮົາໄປນຳກັນແລ້ວກໍເຫັນອີ່ຫຼີຫັ້ນນະພີ່ນ້ອງ. ອັນນີ້ກໍຄືເລື່ອງລາວທີ່ບ່າວລອນໄດ້ນຳມາເວົ້າເນາະສູ່ຟັງເນາະພີ່ນ້ອງ ເປັນເລື່ອງລາວຂອງຊີວິດຢູ່ບ້ານດອນບ້ານກໍ ແລ້ວກໍຊີວິດທີ່ວ່າຫາຢູ່ຫາກິນເນາະ ແລ້ວກໍໄປພົບພໍ້ແບບຜີຫັ້ນນະພີ່ນ້ອງ ໄປພົບພໍ້ແບບສິ່ງທີ່ເຮົາບໍ່ຄາດຄິດນະພີ່ນ້ອງ. ວ່າທຸກຄົນກໍເຄີຍເຫັນແບບນີ້ບໍ່ ເຄີຍປະສົບພົບພໍ້ແບບນີ້ບໍ່ ຄ້າຍໆຄືກັນບໍ່ເນາະພີ່ນ້ອງເນາະ. ຄອມເມັນມາເດີພີ່ນ້ອງເດີ ມາພູດຄຸຍກັນເດີພີ່ນ້ອງເດີ. ບ່າວລອນກໍມາເລົ່າສູ່ຟັງເນາະ ເລື່ອງນີ້ເນາະ ໜ້າຈະແມ່ນຜີເຝົ້າສົມບັດເນາະ. ສະຫຼຸບຄວາມກໍຄືຜີເຝົ້າສົມບັດຢູ່ແຖວບ້ານຮ້າງເນາະ ທີ່ບໍ່ໄດ້ໄປເກີດໄປຄານເນາະພີ່ນ້ອງເນາະ. ກໍເລີຍມາປາກົດໃຫ້ເຫັນເນາະ. ເພາະສະນັ້ນແລ້ວກະເປັນຕາຢ້ານແຮງພີ່ນ້ອງ. ຈັ່ງວ່າມາເລົ່າສູ່ພີ່ນ້ອງໄດ້ຟັງເນາະ. ສຳລັບເລື່ອງລາວເນາະ ທີ່ບ່າວລອນເວົ້າມາກະຈົບລົງພຽງນີ້ເນາະພີ່ນ້ອງເນາະ. ຈົບລົງພຽງນີ້ ກະວ່າມີແຕ່ມື້ໜ້າເນາະ ຊິມາເລົ່າເລື່ອງຫຼອນໆໃຫ້ຟັງອີກພີ່ນ້ອງ. ເລື່ອງຫຼອນໆ ເລື່ອງເປັນຕາຢ້ານແຮງພີ່ນ້ອງ ໃຫ້ຟັງອີກເດີພີ່ນ້ອງເດີ. ເລື່ອງມື້ໜ້າເນາະ ຊິມີເລື່ອງທີ່ມາເລົ່າສູ່ຟັງອີກ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມບ່າວລອນແດ່ເດີພີ່ນ້ອງເດີ. ເປັນກຳລັງໃຈບ່າວລອນແດ່ ບ່າວລອນກະຊິຫາເລື່ອງລາວທີ່ວ່າປະສົບກັບຊີວິດອີ່ຫຼີເນາະ ປະສົບກັບຊີວິດຈິງໆ ມາເລົ່າສູ່ຟັງຕື່ມອີກເນາະພີ່ນ້ອງເນາະ. ສຳລັບມື້ນີ້ຂໍກ່າວຄຳວ່າສະບາຍດີ ຂໍກາບລາທຸກຄົນໄປກ່ອນເນາະ.